ບໍ່ມີ. ເອົາບໍ່? ເຮັດ ເຈົ້າເຫັນ ເອົາໄວ້ຊື້ຂະໜົມກິນເດີ. ໂອ້ ເປັນ ໂດຍ. ອ່ະເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຍັງບໍ່ທັນໄດ້ກັບຢູ່ເນາະ ພີ່ນ້ອງເອີຍ. ພໍດີວ່າເຂົ້າມາຫາທາງເອື້ອຍຂອງນ້ອງດຳເພິ່ນເນາະ ພີ່ນ້ອງເອີຍ. ມີທາງທີມງານເພິ່ນເຂົ້າມາຖ່າຍ ແລະ ໝ່ອງພັກໝ່ອງເຊົາເພິ່ນກະ ພີ່ນ້ອງເອີຍ. ຢູ່ນີ້ອາໄສຢູ່ນີ້ຄືກັນເນາະ. ກຳລັງເຮັດຖ່ານເຮັດຫຍັງຢູ່ເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ຢູ່ບ້ານໜອງສະພັງເນາະ ເມືອງໄຊບູລີ ແຂວງສະຫວັນນະເຂດເນາະ ພີ່ນ້ອງເອີຍ. ໂຕເນາະ ພີ່ນ້ອງ ອັນນີ້ກໍມີຄົນຢູ່ບໍ່ນີ້ ຄືຈັ່ງວ່າອ່ອມໆຢູ່ນີ້. ຮະ ເລີກງານ ຈະເລີກງານ. ອັນນີ້ກໍໝ່ອງນອນບໍ່ນີ້? ນອນເຝົ້າບ້ານ. ເປັນເຮືອນຄົວ. ໄດ້ຍິນແຕ່ສຽງ ພີ່ນ້ອງ. ເພິ່ນພັກຜ່ອນຢູ່ເນາະ ບໍ່ລົບກວນເພິ່ນລະ ພີ່ນ້ອງເອີຍ. ເພິ່ນພັກຜ່ອນຢູ່. ໂອ້ ມີແຕ່ຖ່ານແຖວນີ້ເນາະ ພີ່ນ້ອງເອີຍ. ອັນນີ້ໝ່ອງພັກໝ່ອງເຊົາເພິ່ນ ໝ່ອງເພິ່ນເຮັດຖ່ານເຮັດຫຍັງ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພີ່ນ້ອງເອີຍ ດຽວເຂົ້າໄປຫາທາງເອື້ອຍຂອງນ້ອງດຳເພິ່ນກ່ອນເນາະ ພີ່ນ້ອງເອີຍ. ດຽວເຂົ້າໄປຖາມຊື່ສຽງຮຽງນາມເພິ່ນເນາະ ວ່າຊື່ຈັ່ງໃດເນາະ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ຄິດວ່າທາງອ້າຍເພິ່ນນອນຢູ່. ເຮັດຫຍັງອັນນີ້? ກຳລັງຊິໜຶ້ງເຂົ້າບໍ່? ວ່ານັ້ນແຫຼະ ຊິອຸ່ນເຂົ້າ. ໂອ້ ໝ່ອງນອນກໍຢູ່ນີ້ ໝ່ອງເຮັດກິນກໍຢູ່ນີ້ເນາະ. ອໍ ຜູ້ ພີ່ນ້ອງ ນອນພັກຜ່ອນ ນອນພັກຜ່ອນຊື່ໆ ແລ້ວຍ້າຍໄປນອນຢູ່ນີ້ເນາະ ນອນຢູ່ນີ້ ພີ່ນ້ອງເອີຍ. ຢູ່ກັນຈັກຄົນນີ້ນະ? ຢູ່ເທິງນີ້ແຫຼະ ສີ່ ສີ່ຄົນ. ແລ້ວມີລູກຈັກຄົນລະເຈົ້າ? ສອງ ສອງ. ອາຍຸຈັກປີລະ? 29 ປີ. 29 ໂອ້ ສະແດງວ່າຍັງເປັນນ້ອງມາໄລຢູ່ເດ້ນີ້ ພີ່ນ້ອງ. ມາໄລ 31 ລະ. ເຮັດວຽກຢູ່ໃນນີ້ບໍ່? ແມ່ນແຫຼະ. ເຮັດໄອ້ພວກໂຕະພວກຕັ່ງນີ້ບໍ່? ຊອຍໄມ້ໃຫ້ເຂົາ ຊອຍໄມ້. ເພິ່ນໃຫ້ເປັນເດືອນບໍ່ ຫຼືເປັນວັນ? ກໍເປັນເດືອນກໍວ່ານັ້ນ. ນັ້ນພໍເດືອນສອງເດືອນເອົາໃຫ້ ເດືອນສອງເດືອນໄດ້ບໍ່? ນັ້ນແຫຼະ. ຄືຄົນອື່ນນະ. ໂດຍ. ຕາມເພິ່ນຊິເອົາໃຫ້. ໃຫ້ພໍໄດ້ຊື້ເຂົ້າຊື້ນ້ຳກິນ. ໂດຍ. ບໍ່ໄດ້ຄືຄົນອື່ນນະ. ໄດ້ເດືອນລະເທົ່າໃດ? ບາງເທື່ອ 700,000 ບາງເທື່ອກໍລ້ານໜຶ່ງ. ເດືອນໜຶ່ງຫັ້ນນະ? ໂດຍ. ແບບຄືເຮົາເຮັດຖ່ານນີ້ ເພິ່ນໃຫ້ແນວໃດ? ຖ່ານກໍສອບ 12 ບໍ່? ສອບ 12. ຮ້ອຍໜຶ່ງກໍເພິ່ນກໍເອົາ 40. ຮ້ອຍໜຶ່ງເພິ່ນເອົາ 40 ກໍເຫຼືອ 60 ເນາະ. ແລ້ວເພິ່ນມາໄລ່ໃຫ້ສອບ 12 ອີກ. ໄດ້ສອບ 12 ອະ. ເຮືອນໝ່ອງເຮັດຢູ່ເຮັດກິນ. ໂອ້ ຈຸໄຟຢູ່ນີ້ ບໍ່ຢ້ານມັນໄໝ້ຜ້າຫົ່ມຜ້າແພບໍ່ນີ້ນະ? ໄໝ້. ເປັນຕາຢ້ານແທ້ເນາະ. ແບບ ຊຸເຈົ້າອາໄສຢູ່ນີ້ເລີຍບໍ່? ແມ່ນແຫຼະ. ຫຼືວ່າມີເຮືອນຕ່າງຫາກຢູ່ແລ້ວ? ຕະກີ້ກໍຢູ່ນຳເຂົາ ນັ້ນ ແມ່ເຖົ້ານັ້ນ. ປ້າຂອງແມ່ນີ້. ອັນດິນທີ່ຊຸເຈົ້າຢູ່ນີ້ເປັນຂອງຊຸເຈົ້າເອງບໍ່? ບໍ່ ດິນເພິ່ນນີ້ແຫຼະ. ດິນເພິ່ນ ດິນເຈົ້າຂອງໄອ້ໂຮງເລື່ອຍນີ້ບໍ່? ເຈົ້າຂອງໂຮງເລື່ອຍ. ມາຂໍຢູ່ນຳເພິ່ນເນາະ. ຄືເຈົ້ານີ້ເປັນຄົນໃນບ້ານນີ້ເລີຍບໍ່? ເປັນຄົນຍົມມະລາດ. ຍົມມະລາດ. ແມ່ນ. ມາຫາເງິນຕັ້ງແຕ່ຍັງນ້ອຍ. ມາຫາເງິນແລ້ວມີຄອບມີຄົວຢູ່ພີ້ເນາະ. ແມ່ນ. ເມຍເປັນຄົນບ້ານນີ້ເນາະ. ໂດຍ. ມາຕັ້ງແຕ່ອາຍຸ 18 18 ປີ 18 19 ຕອນນີ້ກໍ 20 28 29 ແລ້ວເນາະ. 10 ປາຍປີແລ້ວເນາະ ມາຢູ່ນີ້ເນາະ. ຫຼາຍປີແລ້ວ. ແລະສ້າງຄອບສ້າງຄົວໄດ້ຈັກປີແລ້ວ? 5-6 ປີ. 5-6 ປີເນາະ. ບໍ່ໄດ້ມີໄຮ່ມີນາເຮັດບໍ່? ບໍ່ມີ. ບໍ່ມີເນາະ ມີແຕ່ເຮັດວຽກຢູ່ນີ້ແລ້ວກໍຫາເງິນຊື້ເຂົ້າສອບກິນເນາະ ເຂົ້າໂລກິນພີ່ນ້ອງ. ແມ່ນ. ຢູ່ບ້ານກັນ ນ້ອງເພິ່ນຫຼາຍບາດນີ້. ນາກໍໄດ້ນຳ 20 ສອບ ນ້ອງ ໂດຍ ເຈັດຄົນບາດ. ມັນບໍ່ກຸ້ມກັນແລ້ວກໍໄປໃຜໄປມັນ. ມັນຫຼາຍຄົນເນາະ ບໍ່ກຸ້ມຢູ່ກຸ້ມກິນພີ່ນ້ອງ. ເຈົ້າມີລູກຈັກຄົນລະ? ສອງ. ສອງຄົນ. ຜູ້ຍິງຫຼືຜູ້ຊາຍ? ຊາຍທັງເບິດ. ຜູ້ຊາຍເບິດເລີຍ. ຍັງບໍ່ແລ້ວບໍ່? ຫຍິບຖ່ານບໍ່? ເອົາ ໂອເຄ ສະ ດຽວໄປເບິ່ງທາງ ໂດຍ ເພິ່ນຫຍິບຖ່ານກ່ອນເນາະ. ໂດຍ. ໄປພີ່ນ້ອງເອີຍ. ໂທ້ເນາະ ພີ່ນ້ອງເອີຍ ມືດແລ້ວໄດ໋ບາດນີ້ພີ່ນ້ອງ ມືດຕື້ໆຢູ່ບາດນີ້ເນາະ. ໂອ້ ໂອ້ ເຮັດຖ່ານເນາະ. ໂອ້ໂທ້ ໂຮງງານຖ່ານເດ້ນີ້ເນາະ. ໂດຍ ສະບາຍດີ ສະບາຍດີ. ຄົນໃດທີ່ເອື້ອຍນ້ອງດຳເພິ່ນ? ຜູ້ນີ້ແຫຼະ. ເຈົ້າບໍ່? ໂດຍ. ໂອ້ ແບບເຮົາແກະອອກມາເປັນແນວນີ້ເລີຍບໍ່? ໂດຍ. ຄັກອີ່ຫຼີເນາະ ແບບບໍ່ຕ້ອງເຮັດອັນເຕົາອົບເຕົາຫຍັງ ແບບບໍ່ຕ້ອງລົງ ແບບຫາຍໃຈຜືດເລີຍພີ່ນ້ອງເອີຍ. ແບບວ່າ ສ່ຳກັນເລີຍໄດ໋. ສ່ຳກັນບໍ່? ໂດຍ. ບໍ່ ມັນກະເຮົາຫາຍໃຈໂລ່ງສະບາຍຢູ່. ຍາມຂວັດພຸ້ນໄດ໋ ຍາມຫາຍຫັ້ນບໍ່ປານໃດ. ຍາມຂວັດເຮົາໄດ້ໄລ່ເອົານຳໄຟເດ້. ຕ້ອງຫົດນ້ຳບໍ່? ແມ່ນ. ເຮົາກໍຕັກຂີ້ເຫຼືອຂີ້ກົບອອກແລ້ວກໍໄດ້ຫົດນ້ຳ. ຕັກອອກແລ້ວກໍຫົດນ້ຳໃສ່ເນາະ. ໂດຍ ຫົດນ້ຳໃສ່ເລີຍ. ຄັກອີ່ຫຼີເນາະ. ເຮົາເຜົາມື້ໜຶ່ງຈັກມື້ ຈັກມື້ຈັ່ງຊິໄໝ້ແລ້ວນີ້ ຈັ່ງຊິສຸດນີ້? ຍັງເມື່ອຍຢູ່ຄ່ຳນະ. ຮະ? ຍັງເມື່ອຍຢູ່. ຍັງຢູ່. ຊິເຂົ້າເຄິ່ງເດືອນແລ້ວໄດ໋ເອີຍ. ອັນນີ້ແຫຼະ. ໂດຍ. ເຜົາເທື່ອໜຶ່ງຫັ້ນນະ. ໂດຍ. ສະເພາະແຕ່ຂວດຖ່ານນີ້ໄດ໋. ແຕ່ກອງຟືນນີ້ເທິງ. ໂດຍ ໂດຍ ໂດຍ. ເງິນໃຜວະ? ຈາກເຮົາກອງແລ້ວ. ເອີຍ ເງິນໃຜວະ? ໂອ້ ຢ່າເລີຍ ຢ່າ ຢ່າເລີຍ. ເອົາ ສະບາຍດີເດີ ທາງນ້ອງດຳເດີ. ກາເບິ່ງກ່ອນ. ໂອ້ ໄດ້ເດີບັດນີ້. ປາຫຼິ້ນກ່ອນ. ເດືອນໜຶ່ງນີ້ເຮົາໄດ້ເຜົາຈັກເທື່ອນີ້? 2 ເດືອນເທື່ອໜຶ່ງ. 2 ເດືອນເທື່ອໜຶ່ງ. ໂດຍ. ຄິດວ່າແບບວ່າເຮົາ ແບບມັນບໍ່ມີໄມ້ບໍ່ ຫຼືວ່າແນວໃດ? ບາງເທື່ອກໍບໍ່ມີໄມ້ ບາງເທື່ອກໍໄປຮັບຈ້າງຮັບບ່າຍທາງອື່ນແດ່. ແຕ່ກໍຍັງດີເນາະ ແບບວ່າເຮົາຢູ່ຕິດກັບໂຮງໄມ້ແນວນີ້ແຫຼະ ເພິ່ນມີໄມ້ໃຫ້ເຮັດເນາະ. ມີໄມ້ໃຫ້ເຮັດ ບາງຊ່ວງກໍໄມ້ຂາດ ກໍຂາດ ກໍໄດ້ໄປຮັບຈ້າງຮັບບ່າຍແນວອື່ນ. ໂດຍ ໂດຍ. ອັນນີ້ລູກຊາຍບໍ່ຜູ້ນີ້ນະ? ລູກຜູ້ກົກ. ລູກຜູ້ກົກ. ອາຍຸຈັກປີແລ້ວເຈົ້າ? 23. 23 ໂດຍ. 23 ປີ. ເຈົ້າເດ້ ຈັກປີເຈົ້າ? ເຈົ້າຈັກປີເຈົ້າ? ຮະ? ປີ. ບໍ່ ເຈົ້າຈັກປີຫຳ? ບອກເພິ່ນເດີ. ແໝ ບາດນີ້ ຂີ້ອາຍ. ຂີ້ອາຍ. ໃຊ່ ກີ້ນີ້ເບິ່ງໃນຄລິບບໍ່ຍາວ ຄືຈັ່ງວ່າເວົ້າກ້ຽງບໍ່ໄດ້ ບໍ່ໄດ້ຢູ່. ຜູ້ຍິງບໍ່? ອໍ ຜູ້ຍິງບໍ່? ຊ່ວຍນ້ອງຫັ້ນເດ້. ປາກກ້ຽງໄດ້ຜູ້ນັ້ນນະ. ຜູ້ນີ້ອາຍເນາະ ຜູ້ນີ້ເນາະ. ຂີ້ອາຍ. ໂອ້ ຫຼິ້ນຂີ້ຖ່ານຍາມມື້ຄືນ ອາບນ້ຳຢູ່ບໍ່ນີ້? ແມ່ວ່າໄປອາບນ້ຳ. ໄປນະແມ່. ໄປກໍໄປຊະ. ໄປກໍໄປຊະ. ກູນະວ່າລູກ. ອາຍຸ 23 ເຈົ້າຊື່ວ່າແນວໃດເຈົ້າ? ທອງມີ. ທອງມີ. ໂດຍ. ເປັນເອື້ອຍແທ້ໆຂອງນ້ອງດຳເພິ່ນເນາະ. ແມ່ນໆ. ນ້ອງດຳເພິ່ນນີ້ກໍມາຢູ່ນຳກັນກັບເຈົ້າແຕ່ດົນນະບໍ່? ດຳເນາະ. ໂດຍ. ກໍຢູ່ນຳກັນແຕ່ໄຫນແຕ່ໄລນີ້. ຢູ່ໃນນີ້ດົນນະບໍ່? ນ້ອງຫັ້ນຢູ່ພີ້ຫັ້ນດົນແລ້ວ. ຢູ່ແຕ່ລູກຍັງນ້ອຍພຸ້ນແຫຼະ. ແຕ່ກີ້ເຮືອນຊານຊຸເຈົ້າຢູ່ນີ້ເລີຍບໍ່? ບໍ່ໄດ໋ ຢູ່ເທິງພຸ້ນເດ້. ແມ່ນ ຢູ່ເທິງ ຊິໄປຢູ່ບ່ອນນ້ອງດຳຢູ່ພຸ້ນແຫຼະ. ຢູ່ນຳລຸງນຳປ້າເພິ່ນ. ແຕ່ບໍ່ໄດ້ມີເຮືອນເປັນຂອງເຈົ້າຂອງບໍ່? ບໍ່ມີ. ອາໄສຢູ່ນຳເພິ່ນ. ໂດຍ. ເອົາ ພາບກໍຊິມືດໆແດ່ເດີເນາະ ພີ່ນ້ອງເອີຍ. ມືດແລ້ວ. ໂດຍ. ເຮັດແນວນີ້ຄູ່ມື້ເນາະ. ໂດຍ ຄູ່ມື້ຈົນແລ້ວພຸ້ນແຫຼະ. ມື້ອື່ນນີ້ກະວ່າແລ້ວບໍ່ນີ້? ມື້ອື່ນບໍ່? ຫາຍນີ້ ເບິ່ງກ່ອນເດີ ບ່າວ ອັນທາງບ່າວແສນເພິ່ນພັດວ່າ ມື້ອື່ນນີ້ແມ່ນຊິໄດ້ພາຍຂຶ້ນໄປປັດກວາດເຮືອນຊານຢູ່ພຸ້ນ ຂ້ອຍວ່າ. ປັດກວາດເຮືອນຊານຢູ່ໃສນະ? ຢູ່ເທິງ ເບິ່ງເພິ່ນຊິພາໄປຢູ່ພຸ້ນແຫຼະ. ອໍ ອັນໝ່ອງອັນເຈົ້າໄປເບິ່ງຫັ້ນບໍ່? ໂດຍ ໂດຍ. ເຈົ້າກະວ່າຢູ່ໄດ້ຢູ່ບໍ່? ເຈົ້າໄປເບິ່ງມື້ນັ້ນນະ. ກະວ່າຢູ່ໄດ້ອ້າຍ. ຢູ່ໄດ້ເນາະ. ໂດຍ ທາງລູກທາງຜົວກະວ່າຢູ່ໄດ້ວ່າ. ຢູ່ໄດ້ເນາະ. ແຕ່ກະຕ້ອງທ່ຽວມາເຮັດວຽກເຮັດງານຢູ່ພີ້ຄືເກົ່າເນາະ. ໂດຍ ກະທ່ຽວມາ. ໂອ້ຍ ເພື່ອຊິແລ້ວເນາະພີ່ນ້ອງ. ຈັກໂມງຈັ່ງຊິເລີກນີ້? ຈັກໜ້ອຍກໍຂຶ້ນແລ້ວ. ລົງຄ່ຳເດ້ ມື້ນີ້ຮ້ອນແດດ. ລົງຄ່ຳ. ຄືບໍ່ຫາແພວັດມາມຸງໄວ້? ມຸງພັດ ມຸງແລ້ວກໍໄດ້ຮື້ ຮື້ໄວ້ແລ້ວ ພໍຮົ່ມນີ້ລະ. ວ່າມັນມືດມັດຈັ່ງໃດ ມືດມັດເນາະ ຫາຍໃຈຍາກເນາະ. ຈັກມັນເປັນຈັ່ງໃດ. ກົບເອົາຢູ່ແລ້ວບໍ່ໄດ້ມຸງ. ກໍມີຢູ່ ເພິ່ນກໍເອົາມາໃຫ້ມຸງຢູ່. ຜ້າສະແລມເດ້ ບໍ່ໄດ້ມຸງ. ເຮັດນີ້ເຮັດເອົາເອງເລີຍນີ້ເນາະ. ເຮັດຮັບຈ້າງເພິ່ນ. ເຮັດຮັບຈ້າງຄືກັນບໍ່? ໂດຍ ຮັບຈ້າງຄືກັນເນາະ. ງາມເນາະ ໝານ້ອຍ. ໄປ ມາຖາມກິນເດ້ ໝານ້ອຍນີ້ກໍໄດ້. ເພິ່ນຄິດແນວໃດ ຄິດໃຫ້ເຮົານີ້ນະ? ຖ່ານນີ້ບໍ່? ໂດຍ. ກະໄມ້ຕອກຂອບແຈເພິ່ນ ນ້ຳໃນໄຟພື້ນເພິ່ນ. ໂດຍ. 100 ໜຶ່ງເພິ່ນເອົານຳເຮົາ 40. ທີ່ເຫຼືອເປັນຂອງເຮົາ. ໂດຍ ແລ້ວກະພາຍໃນຈຳນວນຖ່ານ 62 ເພິ່ນກະຊື້ຕໍ່ນຳເຮົາ. ໄປສົ່ງໂຮງງານ. ສົມມຸດວ່າມັນບໍ່ຮອດ 100 ເດ້? ບໍ່ຮອດ 100 ບໍ່? ກະສົມມຸດວ່າ 50 ເພິ່ນເອົາ 20 ເນາະ. ໂດຍ. ສົມມຸດວ່າ 10 ຊອບ ເພິ່ນກໍເອົາສີ່ຊອບ. ແຕ່ວ່າເຮັດແຕ່ລະເທື່ອໄດ້ຢູ່ແລ້ວປະມານ 100 ປາຍເນາະ. 100 200. 200 ບໍ່ນີ້? ໂດຍ. ອັນນີ້ເຕົາໜຶ່ງຊິໄດ້ຫວ່າງ 200 ປາຍ. ໂອ້ ໂອ້ ຖືວ່າໄດ້ຫຼາຍຢູ່ເດ້ເນາະ. ພໍໄດ້ຢູ່. ຫາກມັນໃຊ້ເວລາເຫິງເດ້. ເຮົາເຮັດບໍ່ໄວຄືເພິ່ນ. ໂອ້ ຕ້ອງຮ່ອນອອກຄັກແນ່ດີເນາະ. ເພື່ອນເພິ່ນກະຕິໄດ້. ເພິ່ນເອົາເຂົ້າໂຮງງານໄດ້ບໍ່ນີ້ນະ? ໂດຍ. ເຮັດແລ້ວຈັກໜ້ອຍເພິ່ນກະເອົາລົດມາຈອດເອົາເລີຍ. ແລ້ວມີຄົນຂຶ້ນຖ່ານຕ່າງຫາກອີກ. ມີ ເພິ່ນຄິດໃຫ້ແນວໃດຂຶ້ນຖ່ານ? ຮ້ອຍລະ 50. ຮ້ອຍລະ 50 ພັນ. ໂດຍ. ຮ້ອຍລະ 100 ຊອບນີ້. ໂດຍ 100 ຊອບນີ້. ອໍ ເນາະ ເພື່ອຊິຮອດ 100 ຊອບ. ແຕ່ວ່າເທື່ອເພິ່ນກະຕື່ມໃຫ້ຢູ່. ຂຶ້ນກະຊຸເຈົ້າບໍ່ຂຶ້ນເອງ? ຂຶ້ນ ບາງເທື່ອກະນ້ອງກັບຜົວນ້ອງ ບາງເທື່ອກະນ້ອງດຳເພິ່ນ. ໂອ້ ນ້ອງດຳເພິ່ນນີ້ກະເຮັດໄດ້ຊຸຢ່າງເລີຍເນາະ. ລາວເກັ່ງກວ່ານ້ອງອີກເດ້ ເວົ້າເລື່ອງຂຶ້ນຖ່ານ. ລາວໂຍນຂຶ້ນລົດສູງໆ. ເປັນແນວໃດ ອັນທາງນ້ອງດຳເພິ່ນນີ້ ແບບວ່າແຕ່ກ່ອນເພິ່ນກະເປັນແນວນີ້ຢູ່ບໍ່? ບໍ່ຕິອ້າຍເອີຍ. ນ້ອງກະຄື ວ່າເພິ່ນຕາຍຄືນນະ. ຕາຍຄືນ. ແມ່ນໆ. ເອີ. ເພິ່ນຕາຍຄືນແຫຼະ ເພິ່ນເປັນແນວນີ້ວ່າ. ແຕ່ກ່ອນກໍນ້ອງກໍຄືບໍ່ທັນເຫັນດອກ ອາຍຸໄລ່ເລ່ຍກັບເພິ່ນ ຫົວປີທ້າຍປີ. ເອີ ຫົວປີທ້າຍປີເນາະ. ໂດຍ. ເພິ່ນນັ້ນ 22 ນ້ອງນັ້ນ 23. ຫາກກໍຢູ່ນຳກັນຫັ້ນແຫຼະ ສອງເອື້ອຍນ້ອງ. ໂດຍ ເພິ່ນຢູ່ນຳພໍ່ເຖົ້າແຕ່ກີ້. ເອີ ແຕ່ວ່າເຈົ້າມີຄອບມີຄົວແລ້ວ ເຈົ້າຍ້າຍອອກມານີ້ເນາະ. ໂດຍ ໃຫ້ເພິ່ນຢູ່ຫັ້ນ. ຖາມເພິ່ນວ່າເຈົ້າບໍ່ຢ້ານບໍ່? ຢ້ານກໍເຮັດແນວໃດລະວະ ບໍ່ມີໝ່ອງຢູ່ລະ. ແລ້ວສົມມຸດວ່າເຈົ້າໄປຢູ່ພຸ້ນນະ ຊິເອົານ້ອງດຳໄປຢູ່ນຳບໍ່ບັດນີ້? ບໍ່ໄປເດ້. ເພິ່ນບໍ່ໄປບໍ່? ໂດຍ. ເອີ ແຕ່ກີ້ກໍຢູ່ນຳກັນ. ລາວກໍບໍ່ມັກເດັກນ້ອຍ. ມັກຢູ່ຜູ້ດຽວລາວ. ມັກຢູ່ຜູ້ດຽວ. ໂດຍ. ເອີ. ເພິ່ນວ່າໃຜສຸງສິງນຳເພິ່ນພໍປານໃດ. ໂດຍ ໂດຍ. ແລ້ວກໍນ້ອງກໍປະເພິ່ນຢູ່. ໄປເພິ່ນກໍບໍ່ໄປ. ຖາມວ່າຢ້ານບໍ່ ລາວບໍ່ຢ້ານເດ້ນະ. ແຕ່ກີ້ບໍ່ມີບ່ອນຢູ່ເນາະ ນ້ອງຍັງຢູ່ພຸ້ນ ລາວນອນໃນເຮືອນໄຟຜູ້ດຽວ. ເອີ ບໍ່ມີຜ້າແອ້ມຜ້າອັດ. ໂດຍ. ນອນເດ້. ກາງມຸ້ງກໍນອນ. ໂດຍ. ແຕ່ຄັນຊິໃຫ້ໄປຢູ່ຮ່ວມນຳຊຸເຈົ້ານີ້ ເພິ່ນບໍ່ໄປເນາະ. ແຕ່ສົມມຸດວ່າປຸກເຮືອນຢູ່ຂ້າງໆ ແບບຊຸເຈົ້ານີ້ ເພິ່ນຊິໄປບໍ່? ກໍບໍ່ຮູ້ໄດ້. ຍັງບໍ່ຮູ້ເນາະ. ໂດຍ. ເບິ່ງໃຈເພິ່ນຄືຊິຢູ່ນີ້ແຫຼະເນາະ. ໂດຍ. ແບບເພິ່ນສະດວກສະບາຍຂອງເພິ່ນ. ຫັ້ນນະ ແບບເພິ່ນວ່າໃຫ້ເພິ່ນປານໃດ. ເອີ. ຢູ່ຜູ້ດຽວລາວສະບາຍແລ້ວ. ມີແຕ່ຍາມເພິ່ນຄິດຮອດຄິດເຖິງເພິ່ນກໍໄປຫາ. ເອີ ຄືພໍ່ແມ່ເພິ່ນກະບໍ່ໄດ້ຢູ່ນຳແລ້ວເນາະ. ໂດຍ ພໍ່ແມ່ກໍບໍ່ໄດ້ຢູ່ນຳແລ້ວ. ມີເອື້ອຍນ້ອງກັນຈັກຄົນຊຸເຈົ້າ? ສາມ. ສາມ. ໂດຍ. ເອີ ອີກຄົນໜຶ່ງເດ້ຊະ? ຢູ່ໄທ. ຢູ່ໄທ. ໄປທຳງານເມືອງໄທກັບຜົວເພິ່ນ. ໂອ້ ຄືມີລູກຜູ້ຍິງເບິດເລີຍເນາະ. ໂດຍ ຜູ້ຍິງໝົດ. ເອີ. ແລະແມ່ຫາກະແຕ່ກີ້ ຖ້າຊິຮູ້ຂ່າວຮູ້ຄາວຫັ້ນນະ ເພິ່ນໄປເອົາຜົວຢູ່ໄທ ເພິ່ນກໍມີລູກນຳຜົວຢູ່ໄທນະຜູ້ໜຶ່ງ. ບໍ່ໄດ້ຕິດຕໍ່ຫາກັນເລີຍບໍ່? ບໍ່. ຕິດຕໍ່ຕັ້ງແຕ່ພໍ່ເຖົ້າຍັງພຸ້ນແຫຼະ. ພໍ່ເຖົ້າ ແຕ່ພໍພໍ່ເຖົ້າເສຍໄປແລ້ວກໍຫ່າງຫາຍໄປເລີຍ ຕິດຕໍ່ບໍ່ໄດ້. ໄຮ່ນາຕາກ້ານີ້ກໍບໍ່ໄດ້ມີເຮັດເນາະ ຊຸເຈົ້າເນາະ. ບໍ່ມີ. ດິນດອນຕອນຫຍ້າກໍບໍ່ມີ. ບໍ່ມີ. ເອີ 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 ຍອດ ຍອດ ພີ່ນ້ອງ ຖືວ່າສູ້ຊີວິດເນາະ. ເບິ່ງນ້ອງດຳເພິ່ນນີ້ກໍ ໂອ້ ເປັນຄົນແບບຂະຫຍັນເດ້ພີ່ນ້ອງເອີຍ. ຄືຊິແບບເຮັດຫຍັງປຸບປັບ ປຸບປັບ ປຸບປັບ ເຮັດຜູ້ດຽວເລີຍນະເນາະ. ໝູ່ເຮັດນຳບໍ່ໄດ້ໄດ໋. ຄືສົມມຸດວ່າຫາມໄມ້ໃຫຍ່ ຫາລາວຫາມຊ່ອຍ ຫາມຂຶ້ນເຕົາ ລາວຕ້ອງຖິ້ມທັບມືໝູ່ໂລດ. ເອີ. ແບບເພິ່ນຢາກຊຸມຊາມ ວ່າຊັ້ນຊະ. ໃຄແຕ່ລາວເຮັດຜູ້ດຽວແລ້ວເນາະ. ເຮັດຜູ້ດຽວ ເຮັດຜູ້ດຽວ ບາງເທື່ອຕອກຫຼັງເຕົາ ຕອກມືເຈົ້າຂອງ. ເອີ. ດຳເອີຍ ເອີ້ນວ່າເຮັດແນວໃດເດ້ວະ. ເອີ. ແລ້ວກໍບໍ່ມີໃຜຖືກໃຈລາວໄດ໋. ແບບລາວຂຶ້ນ ລາວກໍເຄີຍເຮັດໄດ໋ ເຮັດນຳເຈ້. ເຈ້ພາລາວເຮັດ. ເຈ້ໃຫ້ໄປເກັບໄມ້ ລາວພັດໄປຕັກຂີ້ເລື່ອຍ. ເຈ້ໃຫ້ໄປຕັກຂີ້ເລື່ອຍ ລາວໄປເກັບໄມ້. ລາວເຮັດຕາມໃຈລາວນະ ແບບບໍ່ມັກໃຫ້ຄົນມາບອກຫັ້ນນະ. ເຮັດຫຍັງລາວກໍເຮັດ. ໂດຍ. ບາງເທື່ອເວົ້າຫຼາຍເຂົາກໍນອນເບິ່ງ. ເອີ. ໂອ້ຍ ແຕ່ຢ່າປະ ເພິ່ນເຮັດຜູ້ດຽວເພິ່ນ. ແຕ່ວ່າເພິ່ນກໍບໍ່ຮ້າຍບໍ່? ບໍ່ຮ້າຍ. ຮ້າຍຢູ່ກໍຮ້າຍໝູ່ບຸບໆ ແລ້ວກໍເວົ້ານຳໝູ່. ຄະແນນຜູ້ຊາເພິ່ນນີ້ກໍ ໂອ້. ເອື້ອຍກໍບາງເທື່ອກໍຊາໄດ໋. ບາງເທື່ອຢາກຮ້າຍເນາະ. ຊາ ເວົ້າວ່າ ຫຼ້າເອີຍ ແນວບໍ່ເປັນຕາເວົ້າ ຕົກກໍຢ່າເວົ້າ ກົວວ່າ. ແລະຫຼານນີ້ບາງເທື່ອຂຶ້ນໄປໃກ້ເພິ່ນໄຫ້ ໜີໄດ້ຫຼັກໄລ່ໜີໂລດເລີຍ. ເຮົາກໍບໍ່ຕິເພິ່ນແຫຼະເນາະ ເຮົາກໍຮູ້ກັນຢູ່ວ່າເພິ່ນເປັນແນວໃດເນາະ. ຄົນແນວນັ້ນ. ເອີ ເປັນຄົນແນວໃດ. ບໍ່ຊາເພິ່ນແລ້ວກໍແລ້ວ. ຜູ້ໃດຊາເພິ່ນກໍຖືວ່າຢູ່ນຳເພິ່ນບໍ່ໄດ້ຫັ້ນແຫຼະ ພີ່ນ້ອງເອີຍ. ເຮົາກໍຮູ້ໆກັນຢູ່ເນາະ. ເອີ. ຄືວ່າແຫຼະ ເຈົ້າຢູ່ຜູ້ດຽວເພິ່ນນະ. ນັ້ນນະ. ຢູ່ຜູ້ດຽວເພິ່ນສະບາຍ. ເອີ ໂທ້ ໄປຕິ ອ້າຍຂຶ້ນພຸ້ນຕິ ໄປ. ໄປ ມືດແລ້ວ. ເອີ ມືດແລ້ວ. ເອີ ເອີ ທາງອ້າຍກໍຊິໄດ້ກັບກ່ອນລະບັດນີ້. ເອີ ກັບແລ້ວເນາະ. ໂດຍ. ມາມື້ໃດກໍຄ່ຳມື້ນັ້ນ. ໂດຍ. ເຂົ້າມາຄັ້ງແລກເດ້ນີ້. ບໍ່? ໂດຍ. ແມ່ນແຫຼະ ບໍ່ເຄີຍເຫັນ. ບໍ່ເຄີຍເຫັນບໍ່? ໂດຍ. ຂ້ອຍຊື່ບ່າວໄລເດີ ຂ້ອຍເດີ. ໂດຍ ໂດຍ. ໄປອາບນ້ຳຢູ່ໃສຊະນີ້ນະ? ເອີ ເພິ່ນມີນ້ຳມີໃນໃຫ້ໃຊ້ບໍ່? ເອີ ນີ້ບໍ່? ນ້ຳມາແຕ່ໃສອັນນີ້ນະ? ໂອ້ ເພິ່ນເຈາະນ້ຳໃຫ້ໃຊ້ບໍ່? ມີຄົນງານຈັກຄົນຢູ່ນີ້? ເຮົາຖາມນີ້ເນາະ. ໂດຍ ຖາມປະຈຳຢູ່ນີ້ ຊິມີແຕ່ນ້ອງກັບເພິ່ນຄົນນັ້ນແຫຼະ. ເພິ່ນຜູ້ນຳພາເຮືອນເພິ່ນໃກ້ ເພິ່ນກໍທ່ຽວເອົາ ກັບນ້ອງດຳຕິ? ໂດຍ ນ້ອງດຳເພິ່ນກໍທ່ຽວເອົາ. ໂອ້ ໜຶ້ງເຂົ້າແລ້ວທາງນີ້ເນາະ ທວນໆຢູ່. ຈ້າ. ພັກກິນເຂົ້າກິນນ້ຳຢູ່ນີ້ ກໍມານອນຢູ່ໝ່ອງນີ້ບັດນີ້ເນາະ. ໂອ້ ເອົາເນາະ ມີແຕ່ວ່າທາງອ້າຍກໍຊິອອກເມືອປະກ່ອນເດີບັດນີ້ເດີ. ໂດຍ ມື້ໜ້າ ມື້ໃນຊິມາຢ້ຽມມາຢາມໃໝ່ເນາະ. ດຽວຊິເອົາເງິນໄວ້ໃຫ້ທາງບັກຫຼ້ານ້ອຍເພິ່ນໄວ້ຊື້ຂະໜົມກິນກ່ອນ. ຫຳ ອ້າຍເອີຍ ເອົາບໍ່ນີ້? ເອົາບໍ່ລູກ? ເອົາບໍ່? ຊູຍ່າກ່ອນ ເຮັດ ເຈົ້າເຫັນ ເອົາໄວ້ຊື້ຂະໜົມກິນເດີ. ເປັນ ໂດຍ ຈັກຄວາມ ນຳຢູ່ສູ່ອ້າຍຄູ່ສູ່ຄົນເດີ. ໂດຍ ສາທຸ ໂດຍ ສາທຸ. ໄປ ມີແຕ່ວ່າກັບກ່ອນເດີບັດນີ້ເດີ. ໂດຍ ສະບາຍດີເດີເນາະ. ໂດຍ ໄປ ໂດຍ ໂດຍ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມນະຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.